ເນາະ ເຮົາເບິ່ງເນາະ ໃນລັກສະນະທິດທາງຂອງຕະຫຼາດເນີ້ຍຍັງບໍ່ທັນຊັດເຈນເນາະ ຈາກໃນຊ່ວງຖານລາຄາທີ່ລາຄາເນີ້ຍຍັງຫຼິ້ນຢູ່ເນາະ. ສັງເກດເລີຍ ຖ້າວ່າຂຶ້ນມັນກໍຂຶ້ນບໍ່ສຸດຫັ້ນນະພວກເຈົ້າ ຖ້າວ່າລົງມັນກໍລົງບໍ່ສຸດເນາະ. ຄວາມໝາຍກໍຄື ຈະລົງກໍລົງເຄິ່ງໆກາງໆເນາະ ຈະຂຶ້ນກໍຂຶ້ນເຄິ່ງໆກາງໆເນາະ. ເພາະຫຍັງ ອະດີດທີ່ຜ່ານມາເນາະ ການທຳການຊື້ ຫຼືວ່າເທຂາຍເນີ້ຍ ລາຄາມັນບໍ່ໄດ້ຫ່າງກັນຫຼາຍ ແລ້ວເວລາທີ່ເຮົາລົງທຶນໃນສ່ວນຂອງລາຄາເນີ້ຍ ຈະເຮັດໃຫ້ເຮົາເນີ້ຍຖືກກົດດັນລາຄາໄດ້ງ່າຍເນາະ. ຄືໃນຊ່ວງນີ້ນີ້ກະ ເຖິງເຮົາຕັ້ງເປົ້າໄວ້ວ່າເຮົາຢາກເກັບ 100 ຫຼຽນກໍຕາມເນາະ ໃນຊ່ວງລັກສະນະແບບນີ້ກໍຄືບໍ່ແນະນຳໃຫ້ເຂົ້າເນາະ ບໍ່ໃຫ້ເຂົ້າເລີຍແຫຼະເນາະ. ດຽວມາເບິ່ງໃນສ່ວນຂອງນ້ຳມັນເນາະ ບໍ່ວ່າເຈົ້າຈະເທຣດຫຸ້ນເນາະ ຫຼືວ່າເທຣດຄຣິບໂຕຄູ່ເງິນໃດກໍຕາມເນາະ ສຳຄັນທີ່ສຸດເລີຍພວກເຈົ້າ ຢາກໃຫ້ເບິ່ງໃນລັກສະນະພາບລວມຕະຫຼາດກ່ອນ ຫຼືເບິ່ງ ຄືມື້ນີ້ເນາະ ເຮົາກໍຕ້ອງເບິ່ງວ່າຜ່ານມາແນ່ເນາະ ກໍໃນຊ່ວງຂອງມື້ວານເນາະ ຫຼືວ່າໃນຊ່ວງຂອງຕອນເຊົ້າ ກ່ອນໂມງທີ່ເຮົາຈະເຂົ້ານີ້ເນາະ ຜ່ານມານີ້ຊື້ເນີ້ຍຢູ່ໃສຫຼາຍແນ່ລະ ແລ້ວກໍຂາຍເນີ້ຍຢູ່ໃສຫຼາຍແນ່ລະເນາະ ເພື່ອໃຫ້ເຮົາເນີ້ຍສາມາດຈັບຈຸດຕະຫຼາດໄດ້ເນາະ. ເພາະວ່າການລົງທຶນໃນແຕ່ລະມື້ມັນກໍບໍ່ໄດ້ຄືກັນເດ້ພວກເຈົ້າເນາະ. ຄືຕົວຢ່າງວ່າເຮົາເນາະ ບາງມື້ກໍມີງົບຢູ່ທີ່ 50 ຫຼຽນ ບາງຄົນກໍມີງົບຢູ່ທີ່ 100 ຫຼຽນ 1000 ຫຼຽນຊີ້ນະເນາະ ແຕ່ລະຄົນກໍ ແຕ່ລະມື້ກໍງົບບໍ່ຄືກັນເນາະ. ສະນັ້ນເນາະ ການເຂົ້າລົງທຶນຂອງຄົນຈຳນວນຫຼາຍກໍເຊັ່ນກັນ. ສະນັ້ນເວລາທີ່ລົງທຶນເນາະ ຈຶ່ງວ່າຢາກໃຫ້ເບິ່ງຈາກຕະຫຼາດນີ້ເປັນຫຼັກເນາະ ເພາະວ່າເວລາທີ່ເຮົາເຂົ້າໃຈໃນຕະຫຼາດເນາະ ຫຼືວ່າເຂົ້າໃຈກຸ່ມຂອງການລົງທຶນເນາະ ຂອງນັກລົງທຶນນະ ການລົງທຶນໃນສ່ວນຂອງລາຄາ ຫຼືວ່າແນວໂນ້ມທີ່ລາຄາຈະຂຶ້ນຈະລົງນະ ເຮົາຈະເຂົ້າໃຈມັນເພີ່ມເນາະ. ສ່ວນໂຕນີ້ຂ້ອຍກະໄດ້ອະທິບາຍໄວ້ຕະຫຼອດຢູ່ເນາະ. ຕະຫຼາດນີ້ ໂອ້ ຄ່ອນຂ້າງວ່າໄຊເວຢູ່ໃດ໋ນີ້ ຈາກຈຸດເກົ່າທີ່ເຄີຍຂຶ້ນໄປເນາະ ກະສູງຢູ່ ແຕ່ວ່າຍັງຫຼິ້ນຢູ່ໃນຊ່ວງຂອງກາງໆ. ເດ ຄັນເຮົາບໍ່ເບິ່ງພາບລວມຕະຫຼາດນີ້ ເຮົາບໍ່ຮູ້ໄດ໋ນີ້ເນາະ. ແຕ່ວ່າເຮົາເບິ່ງຂ້າງໜ້ານີ້ ຄືຈຳແຕ່ຈະລໍຊື້ຢ່າງດຽວເນາະ ແຕ່ວ່າໂດຍພາບລວມນີ້ຊື້ບໍ່ໄດ້ລະໃດ໋ເນາະ. ເປັນຫຍັງເນາະ ຈຶ່ງວ່າຈະຊື້ບໍ່ຄ່ອຍໄດ້? ເພາະວ່າໃນຊ່ວງໂຊນນີ້ເນາະ ແລ້ວກໍມາເຖິງໃນຊ່ວງນີ້ນີ້ ໂດຍພາບລວມຕະຫຼາດເນີ້ຍລະ ໃນລັກສະນະຂອງລາຄາເນີ້ຍ ມັນຈະຂຶ້ນມາສູງລະເນາະ ມັນຈະເຂົ້າຂ່າຍໃຫ້ກັບຫຼາຍໆຄົນທີ່ເຂົ້າຂາຍຫຼາຍກ່ອນ. ເພາະຫຍັງເນາະ ຈຶ່ງວ່າເຂົ້າຂາຍຫຼາຍກ່ອນເນາະ? ເພາະວ່າໃນກໍລະນີທີ່ລາຄາມັນຂຶ້ນມາສູງນະພວກເຈົ້າ ກຸ່ມຄົນທີ່ຊື້ຕັ້ງແຕ່ໃນຊ່ວງລາຄາຕ່ຳໆເນາະ ພໍລາຄາມັນຂຶ້ນຫ່າງມາຫຼັກພັນຫຼືຫຼັກຮ້ອຍນະ ມັນຄືກຳໄລຂອງການເກັງກຳໄລສ່ວນຕ່າງແລ້ວຫັ້ນນະ ຫຼາຍໆຄົນກໍຈະມາຂາຍເນາະ. ຄືໂດຍສະເພາະຄ້າຍໆຄືທອງຄຳເນາະ ຕົວຢ່າງ ເມື່ອລາຄາຢູ່ທີ່ 50 ລ້ານເນາະ ແຕ່ຖ້າວ່າຂຶ້ນໄປ 53 ກໍຂາຍໄດ້ລະຊີ້ນະ ຂາຍກິນກຳໄລ 3 ລ້ານເນາະ ພໍລາຄາລົງມາແລ້ວກໍຈຶ່ງຊື້ອີກຊີ້ນະເນາະ. ໃນການທີ່ເຮົາລົງທຶນໃນລາຄາເນາະ ເຮົາຕ້ອງຕິດຕາມການລົງທຶນຂອງນັກລົງທຶນເນາະ ທີ່ເຂົາເຈົ້າແບບມີໂອກາດຖືຄອງຍາວບໍເນາະ ຫຼືວ່າເກັງກຳໄລສ່ວນຕ່າງເນາະ. ເພາະວ່າເວລາທີ່ເຮົາຈັບຈັງຫວະຕະຫຼາດເນາະ ຖ້າວ່າເຮົາເຂົ້າເນາະ ຕາມເກນ ຫຼືວ່າຕາມຖານເນາະ ທີ່ເຫັນວ່າຫຼາຍໆຄົນເນີ້ຍທຳການຊື້ເນາະ ແລ້ວກໍແນວໂນ້ມຕະຫຼາດເນີ້ຍບໍ່ສາມາດທີ່ຈະທະລຸໂຊນລົງໄດ້ລະເນາະ ຫຼືວ່າໃນໂຊນນັ້ນເນາະ ທຳແຕ່ການຊື້ເນີ້ຍເປັນຈຳນວນຫຼາຍເລີຍເນາະ ຄືຄ້າຍໆຄືໃນລັກສະນະນີ້ ເຮົາກໍລໍເຂົ້າເນາະ ເພາະວ່າເຮົາລົງທຶນໃນລາຄາເນາະ ຖ້າເຮົາຊື້ລາຄາຂຶ້ນເຮົາມີກຳໄລເດ້ ຖ້າວ່າລາຄາລ່ວງເນາະ ເຮົາຂາຍເຮົາມີກຳໄລເນາະ. ສະນັ້ນເນາະ ເຮົາຈຳເປັນທີ່ຈະຕ້ອງໄດ້ຕິດຕາມໃນຊ່ວງໂຊນເນາະ ການເຂົ້າຂອງກຸ່ມນັກລົງທຶນເນາະ ຈຳນວນຫຼາຍແບບນີ້ເນາະ. ແລ້ວກໍສຳລັບເທົ່າທີ່ເບິ່ງມາສີ່ຫ້າກຣາຟເນາະ ຖືວ່າທີ່ໂອເຄເນາະ ແລ້ວກໍມີໂອກາດທຳກຳໄລໄດ້ເຖິງ 95 ເປີເຊັນເນີ້ຍ ຂ້ອຍເຫັນ BNB ເນາະ ແຕ່ວ່າຈະໄດ້ຫຍັງແຕ່ອໍເດີດຽວນີ້ແຫຼະເນາະ. ດຽວເບິ່ງວ່າໃນລັກສະນະໜ້ານີ້ ລາຄານີ້ຈະຢູ່ມາໃນເກນທີ່ເຮົາໝາຍໄວ້ບໍ່. ດຽວຂໍສະລໍແປັບໜຶ່ງເນາະ. ແຕ່ຖ້າໃນກໍລະນີທີ່ຍອມຮັບຄວາມສ່ຽງບໍ່ໄດ້ເນາະ ສຳລັບ time frame ໃນ 1 ນາທີນີ້ ຂ້ອຍຂໍຊີ້ແຈງໃຫ້ເລີຍ ກໍຄືບໍ່ສາມາດທີ່ຈະເຂົ້າໄດ້ເທື່ອ ໃນກໍລະນີທີ່ເຈົ້າໃຊ້ time frame ໃນ 1 ນາທີນີ້. ເປັນຫຍັງເນາະ ຈຶ່ງວ່າຍັງບໍ່ສາມາດທີ່ຈະເຂົ້າໄດ້ເທື່ອເນາະ ໃນຂະນະທີ່ເຈົ້າຍອມຮັບຄວາມສ່ຽງບໍ່ໄດ້ແມ້ແຕ່ເປີເຊັນດຽວ? ເພາະລາຄາໃນຊ່ວງນີ້ນະ ມັນຄ່ອນຂ້າງວ່າໃກ້ກັນຫຼາຍເນາະ ຫຼືເວົ້າງ່າຍໆກໍຄື ໃຜທີ່ຕິດຕາມເລື່ອງເສດຖະກິດມາແດ່ເນາະ ໃນຂະນະນີ້ເນາະ ຈະເປັນມື້ພັກຂອງຫຼາຍໆຄົນເລີຍເນາະ ທາງອາຊີຕາເວັນຕົກເນາະ. ສະນັ້ນເນາະ ກຸ່ມການນັກລົງທຶນເນາະ ກໍຈະມີໂອກາດເຂົ້າມາວິເຄາະ ເຂົ້າມາລົງທຶນເນີ້ຍເປັນຈຳນວນຫຼາຍ. ສະນັ້ນເນາະ ເມື່ອຫຼາຍໆຄົນເຂົ້າມານະພວກເຈົ້າ ມັນຈະເຮັດໃຫ້ລາຄາຜັນຜວນເນາະ ທີ່ເຮັດໃຫ້ເກີດທຸລະກຳຫຼາຍ ເວົ້າງ່າຍໆເນາະ. ແລ້ວການເຂົ້າລົງທຶນຂອງເຮົາເນີ້ຍ ໂດຍສະເພາະທີ່ເຮົາໃຊ້ time frame ໃນ 1 ນາທີເນີ້ຍ ມັນອາດຈະຍາກເນາະ ສຳລັບການລົງທຶນໃນສ່ວນຂອງລາຄາເນາະ. ຖ້າວ່າຂຶ້ນກໍອາດຈະຂຶ້ນແບບລະດັບໜຶ່ງເນາະ ຫຼືວ່າອາດຈະຖືກກົດດັນລາຄາກໍມີເນາະ. ເພາະວ່າໃນ 1 ນາທີອີກຟາກມັນຕ້ອງຫຼາຍກ່ອນແທ້ໆເນາະ ເພື່ອໃຫ້ສາມາດດັນລາຄາຂຶ້ນເນາະ ຫຼືວ່າດັນໃນສ່ວນຂອງກຣາຟນີ້ເນາະໃຫ້ຂຶ້ນເນາະ ຫຼືວ່າໃຫ້ລົງເນາະ ຕາມການລົງທຶນຂອງເຮົາເນາະ. ສາມາດສ້າງກຳໄລໄດ້ແບບໄວ real time ຢູ່ເນາະ ແຕ່ຖ້າວ່າເຮົາຈັບຈັງຫວະຕະຫຼາດ ມັນກໍຈະໄດ້ປະສິດທິພາບເນາະ. ໂອເຄເນາະ ດຽວມາເບິ່ງໃນສ່ວນຂອງລັກສະນະໜ້າເນາະ BNB ເນາະ ຖ້າທຽບໃສ່ລາຄາຫຼິ້ນຢູ່ໃນຊ່ວງໂຊນນີ້ເນາະ ໃນສ່ວນຂອງລາຄາ 640.15 ຈົນເຖິງໃນສ່ວນຂອງ 640.36 ເນາະ ເຮົາຈະສາມາດຊື້ໄດ້ອໍເດີໜຶ່ງຢູ່ເນາະ ໂດຍທີ່ວ່າ win rate ຢູ່ທີ່ 95 ເນາະ. ແຕ່ຖ້າວ່າຍອມຮັບຄວາມສ່ຽງ 5% ບໍ່ໄດ້ເນາະ ຄືຂ້ອຍແນະນຳເນາະ ຢາກໃຫ້ໄປເທຣດ spot ເອົາເນາະ ເຂົ້າມາທີ່ market ນີ້ ອາດຈະໃຊ້ເປັນເວລາ time frame 5 ນາທີ 10 ນາທີກໍວ່າກັນໄປເນາະ. ໂອເຄທຸກຄົນເນາະ ອໍເດີນີ້ ດຽວເຮົາຈະຈັດຊື້ຮອບໜຶ່ງເດີ ອາດຈະຊ້າແດ່ເນາະ ລໍມາດົນເຕີບ. ເປັນຫຍັງເນາະ ຈຶ່ງວ່າຊື້ຢູ່ໃນຊ່ວງໂຊນນີ້ເນາະ? ຢາກໃຫ້ທຸກຄົນເບິ່ງຕາມພາບລວມຕະຫຼາດໜ້ອຍໜຶ່ງເນາະ. ຕະຫຼາດເນາະ ຈາກຈຸດເກົ່າເນາະ ທີ່ວ່າເຄີຍຂຶ້ນໄປເນີ້ຍສູງຫຼາຍເລີຍເນາະ. ຖ້າທຽບໃສ່ທອງຄຳກະໃນຈຸດນີ້ຈະເປັນລາຄາ 55 ລ້ານເນາະ ແຕ່ວ່າຕອນນີ້ນີ້ລົງມາຢູ່ທີ່ 50 ລ້ານ. ແນ່ນອນເນາະທຸກຄົນເນາະ ເວລາທີ່ລາຄາມັນລ່ວງລົງມານະ ມັນຈະເປັນໂອກາດໃຫ້ກັບຄົນທີ່ເຂົາຊື້ເນີ້ຍໄດ້ເກັງກຳໄລເນາະ ໄດ້ເກັງກຳໄລ. ເພາະຫຍັງເນາະຈຶ່ງວ່າໄດ້ເກັງກຳໄລ? ຖ້າລາຄາຂຶ້ນມາ 55 ລ້ານ ເຈົ້າມາຂາຍໃນຊ່ວງໂຊນເນີ້ຍ ກະເຈົ້າກິນກຳໄລ 5 ລ້ານແລ້ວເນາະ. ສະນັ້ນເນາະ ຍິ່ງລາຄາລົງຕ່ຳຫຼາຍເທົ່າໃດເນາະ ແລ້ວກໍບວກກັບທີ່ເຮົາເຫັນວ່າລັກສະນະຂອງກຣາຟເນີ້ຍເລີ່ມຢູ່ໃນແນວໂນ້ມເນາະ ທີ່ທຳການປິດໂຕຂຶ້ນເນາະ. ສັງເກດເບິ່ງຈາກສອງເສັ້ນສີຂຽວທີ່ຂ້ອຍຕີກຣາຟໄວ້ນີ້ເນາະ ໃນຊ່ວງນີ້ເນາະ ກໍຄືເຮົາລໍຊື້ຕາມຟາກເຂົາເລີຍ ໃນຂະນະທີ່ເຮົາລົງທຶນໃນສ່ວນຂອງລາຄາເນາະ ຢ້ຳວ່າໃນສ່ວນຂອງລາຄາເນາະ ຫຼືເຈົ້າຢາກຈະເກັບກຳໄລສ່ວນຕ່າງເນາະ ຫຼືວ່າເອີ້ນວ່າເທຣດ spot ເນາະ ເຈົ້າກໍສາມາດຊື້ຢູ່ໃນຊ່ວງນີ້ໄດ້ ແລ້ວມາ stop loss ຢູ່ໃນຊ່ວງນີ້ໄດ້ເນາະ. ສະບາຍດີ. ໂດຍເຈົ້າ ສະບາຍດີເດີ. ເຮີ້ຍ ກໍເທຣດ spot ກັບອັນນັ້ນ forex ຢູ່ຕິ? Spot ກັບ forex ເອ ກໍເທຣດຢູ່ນະ. ໃນສ່ວນຂອງ forex ເນາະ ຂ້ອຍຈະບໍ່ໄດ້ເທຣດ ແຕ່ວ່າຂ້ອຍຈະມັກເທຣດ spot ຢູ່ໃນ BX ນີ້ແຫຼະເນາະ ໃນຊ່ວງສັ້ນເນາະ ຂ້ອຍຈະບໍ່ໄດ້ຢູ່ດົນໃດເນາະ. ຈະມາເຂົ້າຢູ່ໂຕນີ້ເນາະ ໃຜທີ່ວ່າມັກຊື້ເນາະ ຄືກັນເນາະ ເຂົ້າພຽງແຕ່ 10 ນາທີ 5 ນາທີເນາະ ໂດຍທີ່ວ່າເບິ່ງຈາກກຣາຟໂຕນີ້ໄປພ້ອມເນາະ ລາຄາມັນຈະຂຶ້ນຢ່າງຊັດເຈນ ແລ້ວກໍລົງຢ່າງຊັດເຈນ ໃຫ້ເຮົາໄດ້ເກັງກຳໄລແບບງ່າຍໆເລີຍພວກເຈົ້າເນາະ ໂດຍທີ່ວ່າແບ່ງສອງຈໍມາກໍໄດ້ເນາະ ແລ້ວກໍມາເບິ່ງຈາກກຣາຟການເຄື່ອນທີ່ 1 ນາທີຕໍ່ 1 ນາທີນີ້ເນາະ ແລ້ວກໍມາຊື້ຢູ່ໃນໂຊນນີ້ ພໍລາຄາຂຶ້ນໜ້ອຍໜຶ່ງເນາະ ບວກກັບລົງທຶນດ້ວຍເງິນຈຳນວນຫຼາຍໜ້ອຍໜຶ່ງເນາະ ພໍລາຄາຂຶ້ນແລ້ວເຮົາກໍມາ sell ຂາຍເລີຍ. ອັນນີ້ຖ້າວ່າມີເວລາເຝົ້າຕະຫຼາດເນາະ 5 ນາທີ 10 ນາທີ 30 ນາທີເນາະ ລາຄາມັນຂຶ້ນໄປ 100 200 ເນາະ ກຳໄລງາມໆແລ້ວເດ້ພວກເຈົ້າ. ຄືຕົວຢ່າງເນາະ ເຮົາລົງທຶນ 100 ເນາະ ຖ້າວ່າມັນຂຶ້ນໄປຢູ່ທີ່ 1000 ນີ້ນະ ກຳໄລ 10 ຫຼຽນແລ້ວເດ້ເນາະ ອາດຈະບໍ່ໄດ້ຫຼາຍເນາະ ແຕ່ວ່າຄວາມສ່ຽງມັນບໍ່ຄ່ອຍມີເນາະ ເວົ້າງ່າຍໆ ມັນຈະແຕກຕ່າງຈາກການທີ່ເຮົາລົງທຶນໃນສ່ວນຂອງລາຄາເນາະ. ຖ້າວ່າລາຄານີ້ເຮົາກຳນົດ time frame ເນາະ 1 ນາທີ 5 ນາທີບໍເນາະ ຖ້າວ່າມັນໝົດເວລາແລ້ວ ທິດທາງຂອງຕະຫຼາດມັນບໍ່ໄດ້ໄປຕາມເກນທີ່ເຮົາລົງທຶນເນາະ ອາດຈະເຮັດໃຫ້ເຮົາຂາດທຶນໄດ້ງ່າຍ. ແຕ່ວ່າໃນຕະຫຼາດຊ່ວງນີ້ນີ້ ໂດຍພາບລວມເນາະ ຂ້ອຍແນະນຳໃຫ້ກັບທີມງານໄດ້ເຂົ້ານຳກັນເນາະ ຫຼາຍໆຄົນຫັ້ນນະ ເຂົາເຈົ້າເທຣດ spot ພາຍໃນ 30 ນາທີ 1 ຊົ່ວໂມງເນາະ ກຳໄລຮອບລະ 200-300 ພຸ້ນໃດ ແຕ່ວ່າເຂົາເຈົ້າລົງທຶນຫຼາຍໜ້ອຍໜຶ່ງເນາະ. ຕະຫຼາດນີ້ຄ່ອນຂ້າງວ່າເລີ່ມຕິດແລ້ວເນາະ. ໃນວິທີການເບິ່ງ ຫຼືວ່າເຮົາຈະຈັບຈັງຫວະຕະຫຼາດນະ ພວກເຈົ້າເບິ່ງແບບນີ້ແຫຼະເນາະ. ຄືໃນຊ່ວງນີ້ກະ ຖ້າວ່າເບິ່ງຂ້າງໜ້ານີ້ ເຮົາຢາກຊື້ຢ່າງດຽວໄດ໋ນີ້ເນາະ ແຕ່ວ່າໂດຍພາບລວມກະ ຕະຫຼາດເນາະ ຂຶ້ນມາສູງເຕີບ ແລ້ວກໍຈາກຈຸດໂຊນເນາະ ຂອງຕະຫຼາດໃນຊ່ວງນີ້ກະເລີ່ມເທຂາຍແລ້ວເນາະ. ດຽວກຽມຂາຍຢູ່ນີ້ອໍເດີໜຶ່ງ. ເວລາທີ່ເຮົາເທຣດ spot ກໍຄືກັນເນາະ ຖ້າວ່າເຮົາບໍ່ຢາກຂາດທຶນໃນສ່ວນຂອງກຳໄລຫັ້ນນະ ກໍຄືກຳໄລເຕັມແລ້ວ ກໍຄືຢາກໃຫ້ມັນເຕັມ 100% ນະ ຕິດຕາມກຣາຟແບບນີ້ແຫຼະ ຄືກັນເລີຍເນາະ ສາມາດໃຊ້ໄດ້ກັບທຸກກຣາຟ ທຸກຄູ່ເງິນ ທຸກຫຸ້ນເນາະ. ໂດຍສະເພາະຄີນ້ຳມັນດຽວນີ້ເນາະ ໃຜທີ່ວ່າມີເວລາວ່າງນີ້ ເກັງໃນສ່ວນຂອງນ້ຳມັນນີ້ກໍຄືກິນງາມເລີຍເນາະ ກິນກຳໄລແບບງາມໆເລີຍ. ເພາະວ່າຫຍັງເນາະ ລາຄານ້ຳມັນນີ້ພຸ່ງແຮງເນາະ ແລ້ວກໍຖ້າວ່າລົງມາກໍລົງມາໜ້ອຍໜຶ່ງເນາະ ແຕ່ກໍເປັນໂອກາດເຂົ້າຊື້ໃຫ້ກັບເຮົາຄືເກົ່າເນາະ ແລ້ວກໍໄປເທຂາຍ ທີ່ມັນຫ່າງກັນລາຄາ 2000 3000 ບໍ່ເນາະ ກໍກິນກຳໄລງາມໆເລີຍ ໂດຍທີ່ວ່າຕິດຕາມກຣາຟແບບນີ້ຄືກັນຫັ້ນແຫຼະເນາະ. ຄືໃນສ່ວນນີ້ກໍຫາທຽບໃສ່ເນາະ ກໍຖືວ່າໂອກາດຂາຍໄດ້ຢູ່ ເຮົາຈະຂາຍເດີ້ ອາດຈະຊ້າໄດ້ເນາະ. ເປັນຫຍັງເນາະ ໃນສ່ວນນີ້ເຮົາຈຶ່ງຂາຍເນາະ ຄືທີ່ຂ້ອຍໄດ້ຊີ້ແຈງເລີຍເນາະ ຈາກທີ່ໄດ້ອະທິບາຍກ່ອນໜ້າ ສັງເກດເນາະ ຄືໃນລັກສະນະຊ່ວງນີ້ເນາະ ຖ້າທຽບໃສ່ເນາະ ໃນຈຸດໂຊນຈາກຈຸດເກົ່າທີ່ລົງມາເນາະ ຢູ່ທີ່ລາຄາ 0.09396 ເນາະ ແຕ່ພໍຂຶ້ນມາຢູ່ທີ່ 9458 ເນາະ ມັນຫ່າງກັນຢູ່ທີ່ລາຄາເນີ້ຍ 100 ເລີຍ ສະແດງວ່າຊື້ໄວ້ຊ່ວງນີ້ມາຂາຍໃນຊ່ວງນີ້ ເຮົາກໍກຳໄລລະຊີ້ນະ. ແຕ່ວ່າໃນການທີ່ເຮົາລົງທຶນໃນສ່ວນຂອງລາຄາເນາະ ເຮົາກໍພຽງແຕ່ຕາມໆເນາະ ການເຂົ້າ ຫຼືວ່າເບິ່ງຈາກແນວໂນ້ມຂອງຕະຫຼາດເນາະ. ທີ່ຈິງເນາະ ແນວໂນ້ມຂອງຕະຫຼາດມັນກໍຈະຂຶ້ນກັບການລົງທຶນຂອງນັກລົງທຶນຫັ້ນແຫຼະເນາະ ທີ່ວ່າມີຜົນຕໍ່ການປ່ຽນແປງຂອງຕະຫຼາດເນາະ ບໍ່ວ່າຈະຊີ້ໃຫ້ທິດທາງຂຶ້ນຫຼືລົງເນາະ. ແຕ່ໃນກໍລະນີທີ່ເຮົາຈັບຈັງຫວະຂອງກຣາຟ ເຮົາກໍເບິ່ງຕາມໆໂຊນເລີຍເນາະ ຕາມໆໂຊນ ຫຼືວ່າໝາຍຈຸດການເຂົ້າຕາມໂຊນເລີຍ. ແຕ່ວ່າສຳລັບດອດຄອຍໃນຊ່ວງນີ້ນີ້ເນາະ ໃຜທີ່ເທຣດເນາະ ສຳລັບທາມເຟຣມຢູ່ທີ່ 15 ນາທີຂຶ້ນນີ້ກໍຄືກິນງາມເລີຍເນາະ ຖ້າວ່າເກັງກຳໄລສ່ວນຕ່າງວ່າຊັ້ນຊະ. ແຕ່ຖ້າວ່າລົງທຶນໃນສ່ວນຂອງລາຄາກໍເຊັ່ນກັນເນາະ ຢູ່ທີ່ 15 ຫຼື 30 ນີ້ແຫຼະເນາະ ບໍ່ໃຫ້ເກີນນີ້. ຖ້າວ່າເກີນນີ້ນີ້ ຕະຫຼາດຂຶ້ນໄປ ຫັກໂຕລົງມານີ້ ເຈົ້າອາດຈະຂາດທຶນເນາະ ຂາດທຶນໃນສ່ວນຂອງກຳໄລ ອາດຈະກຳໄລບໍ່ໄດ້ຫຼາຍ ເວົ້າງ່າຍໆເນາະ. ໂອເຄທຸກຄົນເນາະ ດຽວເຮົາຈະເຂົ້າອີກອໍເດີນີ້ແລ້ວກໍຢຸດເນາະ ເພາະວ່າໃນຊ່ວງນີ້ເຮົາເລີ່ມຢູ່ດົນໃນຕະຫຼາດມາໄດ້ແລ້ວເນາະ. ໂດຍພາບລວມຂອງຕະຫຼາດໃນຊ່ວງນີ້ ອໍເດີນີ້ກໍຍັງຂາຍໄດ້ຢູ່ເນາະ ແຕ່ວ່າຈະໄດ້ພຽງແຕ່ 90% ເນາະ. ດຽວເຮົາຈະຊະລໍກ່ອນເດີ ເພາະວ່າໃນຈຸດໂຊນຂອງຕະຫຼາດນີ້ກໍພໍລ່ວງລົງມາໜ້ອຍໜຶ່ງເນາະ ກໍຈະມີກຸ່ມຜານທີ່ຊື້ນີ້ກໍເລີ່ມແຊກເຂົ້າໄດ້ລະເນາະ. ຄືວ່າແຫຼະພວກເຈົ້າເນາະ ການລົງທຶນກໍຈະມີກຸ່ມຄົນທີ່ວ່າມີຕົ້ນທຶນທີ່ສູງເນາະ ແລ້ວກໍຕົ້ນທຶນທີ່ຕ່ຳເນາະ ຄືຂ້ອຍບອກເນາະ ເວລາທີ່ເຮົາເຂົ້ານີ້ ແນ່ນອນການເຂົ້ານີ້ກໍຈະມີທັງຊື້ທັງຂາຍ ສັບສົນກັນແຫຼະເນາະ ຖ້າວ່າລາຄາລົງມາໜ້ອຍໜຶ່ງ. ວ່າອາຈານເຂົ້າມາໃນກຣາຟດອດຄອຍບໍ່? ໂດຍ ແມ່ນໆ ດຽວມາສຶກສາຢູ່ທີ່ກຣາຟດອດຄອຍເນາະ. ໂອເຄທຸກຄົນເນາະ ຖືວ່າມາຕາມເກນຄືເກົ່າເລີຍເນາະ ເຂົ້າສູ່ໃນຊ່ອງໂຊນຂາຍ ຖ້າວ່າລາຄາເນາະ ລາຄາເນາະ ຫຼິ້ນຢູ່ໃນຊ່ອງນີ້ ດຽວເຮົາຈະຂາຍມາອໍເດີໜຶ່ງເດີ ຖືວ່າມາໃນຊ່ອງນີ້ກະ ໂດຍທີ່ເບິ່ງຈາກກອບເກົ່າເນາະ ຫຼືວ່າຕາມແນວໂນ້ມເກົ່າເນາະ ຄືໃນຊ່ອງນີ້ກະຈະທຳການປິດຕົວລົງເນາະ ຫຼືວ່າຂາຍນີ້ຫຼາຍຢູ່. ໂອເຄ ຂາຍມາຮອບໜຶ່ງ. ພະຍາຍາມເນາະ ໃນກໍລະນີທີ່ເຮົາລົງທຶນໃນລາຄານະ ພະຍາຍາມຕິດຕາມເນາະ ແລ້ວກໍຕາມຄົນສ່ວນຫຼາຍໃຫ້ມັນໄດ້ເນາະ. ຖ້າທຽບໃສ່ເນາະ ກໍຄືຖ້າທຽບໃສ່ເບິ່ງກຣາຟ ກໍເບິ່ງຈາກການປິດໂຕເນາະ ທັງປິດໂຕຂຶ້ນ ແລ້ວກໍປິດໂຕລົງຂອງກຣາຟຫັ້ນແຫຼະເນາະ. ເບິ່ງວ່າຈະດັນລາຄາລົງມາທັນບໍ່? ຕາມກອບແລ້ວ ຫ້າ ສີ່ ໂອເຄເນາະ ຖືວ່າຮອບນີ້ເຮົາວິນເຣດມາຢູ່ເນາະ ໂດຍທີ່ເຮົາເນັ້ນຈັບຈັງຫວະເຂົ້າ ເອົາແທ້ເອົາວ່າເນາະ ຮອບນີ້ວິນເຣດມາຢູ່ທີ່ 79.86 ເນາະ ກໍຖືວ່າວິນເຣດມາຢູ່ທີ່ລ້ານປາຍເນາະ ລ້ານປາຍໜ້ອຍໜຶ່ງເນາະ. ເວລາທີ່ເຮົາເຂົ້ານະພວກເຈົ້າເນາະ ສຳຄັນທີ່ສຸດເລີຍຄວາມສ່ຽງເນາະ ຢາກໃຫ້ເຮົາຮູ້ຈັກຈັດການໃຫ້ກັບໂຕເຮົາໃຫ້ມັນໄດ້ເນາະ. ຖ້າວ່າເຮົາຈັດການຄວາມສ່ຽງໃຫ້ກັນກັບຕົວເອງໄດ້ນະພວກເຈົ້າເນາະ ການສ້າງກຳໄລ ຫຼືວ່າການລົງທຶນຂອງເຮົາເນີ້ຍ ມັນຈະໄດ້ປະສິດທິພາບເນາະ ແລ້ວກໍຜົນຮັບມັນກໍຈະສູງເນາະ ໃນເມື່ອຄວາມສ່ຽງຕ່ຳ. ສະນັ້ນເນາະ ສຳຄັນເລີຍເນາະ ເຖິງເຈົ້າຈະມີເງິນ ຫຼືວ່າມີເງິນລົງທຶນຫຼາຍສ່ຳໃດກໍຕາມເນາະ ຢາກໃຫ້ຄຳນຶງເຖິງຈຸດນີ້ ແລ້ວເງິນຂອງເຈົ້ານະ ມັນຈະຕໍ່ຍອດ ຫຼືວ່າງອກເງີຍການສ້າງກຳໄລເນີ້ຍ ເພີ່ມຜົນຮັບທີ່ທະວີຄູນໃຫ້ກັບເຈົ້າເນາະ. ໂອເຄທຸກຄົນເນາະ ດຽວຮອບນີ້ດຽວເຮົາຈະຈົບໄວ້ກ່ອນເນາະ ດຽວໄວ້ພໍ້ກັນໃນຮອບ 10 ໂມງອີກຄັ້ງໜຶ່ງເນາະ. ອາຈານ ຕອນແລງປະມານຈັກໂມງຈຶ່ງເຂົ້າມາໄດ້ ເພາະວ່າບໍ່ເຂົ້າມື້ນີ້? ອໍ ມື້ນີ້ເນາະ ຈະເປັນມື້ຮັບຜິດຊອບເນາະ ທີ່ວ່າແບ່ງປັນບົດຮຽນເນາະ ຂອງສາຍງານຂ້ອຍເນາະ ຈະມີທັງມາສເຕີລອຍ, ຄຳເທີນເນາະ, ເທຣດເດີເພັດ, ເທຣດເດີພັດເນາະ ແລ້ວກໍເທຣດເດີເຈມຈີ, ເທຣດເດີກ້າວເນາະ ມີແຕ່ຄົນທີ່ວ່າມີປະສົບການ ແລ້ວກໍມີແຕ່ຄົນທີ່ມີເທັກນິກຕຶງໆເລີຍເນາະ. ສະນັ້ນເນາະ ໃນແຕ່ລະໂມງເນີ້ຍຖືວ່າສຳຄັນເລີຍເນາະ ໃຜທີ່ຢາກຈະໄດ້ບົດຮຽນດີໆ ເທັກນິກດີໆເນາະ ຕິດຕາມໄວ້ເລີຍເນາະ ໃນແຕ່ລະຊ່ວງໂມງເນາະ ຕັ້ງແຕ່ເຄິ່ງ ຄືຕອນນີ້ເນາະ ຂ້ອຍຂຶ້ນໄປລະເນາະ 10 ໂມງຈົນເຖິງ 12 ໂມງຕອນຄືນເນາະ ຈະມີເລື້ອຍໆເລີຍເນາະ ອາດຈະບໍ່ເຈີຂ້ອຍ ແຕ່ຈະເຈີມາສເຕີລອຍ ຈະເຈີເທຣດເດີ KT ຫຼືວ່າຄຳພື້ນເນາະ ແລ້ວກໍເທຣດເດີກ້າວ ຫຼາຍໆຄົນເລີຍເນາະ ສຳລັບຊ່ວງໂມງເນາະ. ອາຈານ ອັບເດດຍັງອໍເດີໜຶ່ງເຫຼືອ? ດຽວໄວ້ຮອບ 10 ໂມງເນາະ ດຽວຄ່ອຍຫາເຂົ້າມາສຶກສາອີກຄັ້ງໜຶ່ງ ເພາະວ່າໃນຊ່ວງນີ້ເນາະ ຕະຫຼາດເລີ່ມຢາກກ້າວເຂົ້າສູ່ຊ່ວງໄຊເວຫຼາຍແລ້ວເນາະ. ດຽວເຮົາເກັບກຳໄລໄວ້ເທົ່ານີ້ກ່ອນເນາະ. ໃນການສ້າງກຳໄລເນາະ ຢາກຊີ້ແຈງໃຫ້ໜ້ອຍໜຶ່ງ ບໍ່ຕ້ອງເອົາຫຼາຍບາດດຽວພວກເຈົ້າ. ເປັນຫຍັງເນາະຈຶ່ງວ່າບໍ່ຕ້ອງເອົາຫຼາຍບາດດຽວ? ເພາະວ່າຄືຕົວຢ່າງວ່າເຮົາມີເວລາ 1 ຊົ່ວໂມງເນາະ ເຮົາຢາກເກັບກຳໄລໃຫ້ໄດ້ 1 ຊົ່ວໂມງເລີຍເນາະ ຫຼືວ່າ 100 ຫຼຽນເນາະ ພາຍໃນ 1 ຊົ່ວໂມງເລີຍ. ແຕ່ຖ້າວ່າຕະຫຼາດມັນປັບປ່ຽນຮູບແບບຖານລາຄາ ຫຼືວ່າຢູ່ໃນຊ່ວງຂອງໄຊເວແລ້ວນະ ເຮົາກໍເຂົ້າບໍ່ໄດ້ໃດ໋ເນາະ ກໍຈະເຮັດໃຫ້ການເທຣດຂອງເຮົາເນີ້ຍ ເສຍກຳໄລໄປຊ້ຳເນາະ. ໂອເຄທຸກຄົນເນາະ ດຽວໄວ້ເຈີກັນໃນຮອບຂອງ 10 ໂມງອີກຄັ້ງໜຶ່ງ. ຮັລໂຫຼ.